ກອງບັນຊາການ ປກສ ເມືອງຊຳເຕ້ ໄດ້ຈັດພິທີປະກາດກົງຈັກການຈັດຕັ້ງຂັ້ນກະຊວງຄຸ້ມຄອງຂຶ້ນ ໃນວັນທີ 20 ພະຈິກ 2025 ຜ່ານມາ ທີ່ສະໂມສອນ ປກສ ເມືອງ ໂດຍເປັນກຽດເຂົ້າຮ່ວມຂອງທ່ານພັນເອກ ອຳພອນ ພັນມະຈັນ ຮອງຫົວໜ້າກອງບັນຊາການ ປກສ ແຂວງຫົວພັນ, ທ່ານ ໄມ້ແກ້ວ ສຸກຄຳມູນ ຮອງເລຂາພັກເມືອງ ຜູ້ຊີ້ນຳວຽກງານການເມືອງແນວຄິດ, ວຽກງານພັກພະນັກງານ, ມີບັນດາຄະນະພັກຄະນະບັນຊາ, ຫ້ອງການທີ່ກ່ຽວຂ້ອງອ້ອມຂ້າງເມືອງ ພ້ອມດ້ວຍນາຍ ແລະ ພົນຕຳຫຼວດພາຍໃນເມືອງເຂົ້າຮ່ວມ. ໃນພິທີ ທ່ານພັນໂທ ສາຍພອນ ຍົດທະວີໄຊ ຮອງຫົວໜ້າຫ້ອງການເມືອງ ປກສ ແຂວງຫົວພັນ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນຄວາມສະຫງົບ ວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງນາຍຕຳຫຼວດທີ່ຂຶ້ນກັບກອງບັນຊາການ ປກສ ແຂວງຫົວພັນ ສະບັບເລກທີ 2855 ແລະ 2856 ລົງວັນທີ 3 ຕຸລາ 2025 ເຊິ່ງໃນນີ້ໄດ້ຕົກລົງຍົກຍ້າຍທ່ານພັນໂທ ຟອງສີ ຄູນມີໄຊ ຈາກກອງບັນຊາການ ປກສ ເມືອງຊຳເຕ້ ໄປຮັບໜ້າທີ່ໃໝ່ຢູ່ຫ້ອງຕຳຫຼວດ ປກສ ແຂວງຫົວພັນ, ແຕ່ງຕັ້ງພັນໂທ ຄຳພອນ ອິນທະວົງສາ ຈາກຫ້ອງຕຳຫຼວດ ໄປເປັນຮອງກອງບັນຊາການ ປກສ ເມືອງຊຳເຕ້, ສ່ວນຫົວໜ້າ ແລະ ຮອງທີ່ມີຢູ່ແລ້ວແມ່ນຮັກສາໄວ້ຄືເກົ່າ. ຕອນທ້າຍຂອງພິທີ, ທ່ານ ອຳພອນ ພັນມະຈັນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜູ້ທີ່ຖືກຍົກຍ້າຍ ແລະ ແຕ່ງຕັ້ງໜ້າທີ່ໃໝ່, ພ້ອມທັງເນັ້ນໜັກໃຫ້ເອົາໃຈໃສ່ຕໍ່ໜ້າທີ່ວຽກງານທີ່ໄດ້ຮັບການມອບໝາຍມີຜົນສຳເລັດ, ຈົ່ງເພີ່ມທະວີຄວາມເປັນແບບຢ່າງນຳໜ້າໃນການປະຕິບັດໜ້າທີ່ວຽກງານວິຊາສະເພາະ, ເຂັ້ມງວດໃນການປະຕິບັດລະບຽບວິໄນທີ່ວາງອອກ, ພ້ອມທັງເນັ້ນໃຫ້ຄະນະພັກຄະນະບັນຊາເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ແກ່ນາຍ ແລະ ພົນຕຳຫຼວດໃນກຳລັງ ໃຫ້ມີຄວາມອຸ່ນອຽນທຸ່ນທ່ຽງ, ເຊື່ອໝັ້ນຕໍ່ແນວທາງຂອງພັກ, ເຮັດວຽກເປັນໝູ່ຄະນະ, ສຸມໃສ່ປະຕິບັດໜ້າທີ່ວຽກງານວິຊາສະເພາະ, ຮັບໃຊ້ຊາດ, ຮັບໃຊ້ປະຊາຊົນດ້ວຍຄວາມບໍລິສຸດ ແລະ ມີຜົນສຳເລັດ.